ກາບສະຫວັດດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເໝິດສູ່ໝູ່ທຸກຄົນ. ຍິນດີຕ້ອນຮັບເຂົ້າຊ່ອງນ້ອງສົມໃຈຄືເກົ່າພີ່ນ້ອງ ຂ້າງໃນດຳເລີຍນະພີ່ນ້ອງເນາະ. ມື້ນີ້ນ້ຳໃຈຈະບໍ່ມີຄລິບຫຍັງຫຼາຍເນາະພີ່ນ້ອງ ມີຄລິບເລັກໆນ້ອຍໆນີ້ແຫຼະພີ່ນ້ອງ ພາພີ່ນ້ອງເຮັດພີ່ນ້ອງເອີຍ. ຄັນພ້ອມແລ້ວ ໄປຟັງກັນເລີຍເນາະພີ່ນ້ອງ. ຄລິບນີ້ນ້ຳໃຈຊິເວົ້າໃຫ້ພີ່ນ້ອງຟັງເນາະພີ່ນ້ອງເນາະ ບໍ່ມີຄລິບຫຍັງຫຼາຍພີ່ນ້ອງ ຢູ່ເຮືອນພີ່ນ້ອງ. ໄປ ພ້ອມແລ້ວໄປຟັງເລີຍພີ່ນ້ອງ. ໂອເຄພີ່ນ້ອງເນາະ ພີ່ນ້ອງເນາະ ມື້ນີ້ນ້ຳໃຈຢູ່ເຮືອນຄົນດຽວນະພີ່ນ້ອງ ບໍ່ໄດ້ຢູ່ນ້ອງເລນນ້ອງເບນໃຫ້ນ້ຳໃຈນະພີ່ນ້ອງ ເບິ່ງນ້ອງພີ່ນ້ອງ. ແມ່ນ້ຳໃຈໄປບ້ານສະແກງພີ່ນ້ອງ ເພິ່ນໄປຫຸດຂ້າວນະພີ່ນ້ອງ ແລ້ວໃຫ້ນ້ຳໃຈຢູ່ເຮືອນຫາເງິນ. ນ້ຳໃຈຢູ່ເຮືອນຫາເງິນແບບທົ່ວໄປແຫຼະພີ່ນ້ອງ. ມື້ນີ້ກະບໍ່ໄດ້ໄປຫາເງິນເນາະພີ່ນ້ອງ ບໍ່ໄດ້ເຮັດວຽກພີ່ນ້ອງ ເພາະບໍ່ມີວຽກເນາະພີ່ນ້ອງເນາະ. ແຕ່ເມື່ອວານນີ້ນ້ຳໃຈກະໄດ້ຢູ່ປະມານແສນດຽວພີ່ນ້ອງ. ມື້ນີ້ກະຢູ່ຄົນດຽວ ຢູ່ກັບນ້ອງໆ ຈັກຊິເອົາຫຍັງໃຫ້ນ້ອງກິນພີ່ນ້ອງ. ນ້ຳໃຈກະໄປຫາຟືນ ແລ້ວກະເຮັດວຽກພີ່ນ້ອງ ກະເມື່ອຍເນາະພີ່ນ້ອງເນາະ. ມີໜໍ່ໄມ້ພີ່ນ້ອງ ແລ້ວກະ ພີ່ນ້ອງກໍຖ້າຕິດຕາມທາງຊ່ອງປູລິນເດີພີ່ນ້ອງ ວ່າຕໍ່ໄປນ້ຳໃຈຈະເຮັດຄລິບຫຍັງພີ່ນ້ອງ. ກໍນ້ຳໃຈກໍ ນີ້ແຫຼະພີ່ນ້ອງເອີຍ ຢູ່ເຮືອນກັບນ້ອງໆສາມຄົນພີ່ນ້ອງ ໜຶ່ງນ້ຳໃຈ ສອງຕົວເບນ ສາມຕົວເລນ ສາມຄົນພີ່ນ້ອງ ຄິດວ່າສີ່ຄົນເນາະພີ່ນ້ອງ ສາມຄົນ. ແລ້ວກໍໄປທີ່ບ້ານສະແກງນະ ປະມານສີ່ຄົນ ສາມພີ່ນ້ອງ ສາມຄົນຄືກັນພີ່ນ້ອງ ສາມ ສາມ ເປັນຫົກເນາະພີ່ນ້ອງເນາະ. ບ້ານນ້ຳໃຈມີ ເຮືອນນ້ຳໃຈມີຄອບຄົວຕັ້ງຫົກຄົນເນາະພີ່ນ້ອງເນາະ. ນ້ອງໃບກະໄປທີ່ບ້ານສະແກງຄືເກົ່າພີ່ນ້ອງ ຫຸດຂ້າວພີ່ນ້ອງ. ນ້ຳໃຈຢູ່ເຮືອນພີ່ນ້ອງ ຢູ່ເຮືອນນີ້ກະ ພີ່ນ້ອງ ນ້ອງໆເພິ່ນດື້ພີ່ນ້ອງເນາະ. ນ້ຳໃຈກະນີ້ແຫຼະ ຄ່ອຍບອກຄ່ອຍສອນນີ້ແຫຼະພີ່ນ້ອງ. ມື້ນີ້ກະບໍ່ມີຄລິບຫຍັງຫຼາຍເນາະພີ່ນ້ອງເນາະ ມີຄລິບແນວນີ້ແຫຼະພີ່ນ້ອງ ມາເວົ້າໃຫ້ພີ່ນ້ອງຟັງນີ້ແຫຼະພີ່ນ້ອງ. ພີ່ນ້ອງກໍອາດຈະເບື່ອເນາະພີ່ນ້ອງເນາະ ທີ່ນ້ຳໃຈເຮັດຄລິບຊ້ຳໆ ພີ່ນ້ອງ. ບາງທີເຮັດຄລິບຫຸດຂ້າວ ຄລິບແບບອະໄລກໍຢ່າພີ່ນ້ອງ ເຮັດຄລິບຫຸດຂ້າວ ໄປມື້ໃດກໍຫຸດຂ້າວ ໄປມື້ໃດກໍຫຸດຂ້າວ ພີ່ນ້ອງກໍອາດຈະເບື່ອ ກໍຕ້ອງຂໍໂທດຂໍອະໄພພີ່ນ້ອງເດີພີ່ນ້ອງ. ນ້ຳໃຈກໍບໍ່ມີຄລິບຫຍັງເນາະພີ່ນ້ອງ ມີແຕ່ຄລິບນີ້ແຫຼະ ຖ່າຍໃຫ້ພີ່ນ້ອງຟັງພີ່ນ້ອງ. ແລ້ວກໍຄລິບນີ້ກໍນ້ຳໃຈເຫັນເຫງົາໆ ພີ່ນ້ອງ ກໍເລີຍບອກພີ່ນ້ອງເນາະພີ່ນ້ອງເນາະ ບໍ່ມີຄົນຢູ່ນຳເນາະພີ່ນ້ອງເນາະ ມີແຕ່ສາມຄົນເຮົາອ້າຍນ້ອງພີ່ນ້ອງ. ດຽວຄືນນີ້ ແມ່ນ ຄືນນີ້ຈະຢູ່ລອດເນາະພີ່ນ້ອງເນາະ. ຄືນນີ້ແປວ່າ ດຽວຕອນຄ່ຳພີ່ນ້ອງຈະນອນແບບນີ້ແຫຼະພີ່ນ້ອງ ພາສາໄທແບບຄືນນີ້ເນາະພີ່ນ້ອງເນາະ. ນ້ຳໃຈກໍບໍ່ຄ່ອຍເກັ່ງພາສາໄທຫຼາຍພີ່ນ້ອງ ກໍຕ້ອງຂໍໂທດຂໍອະໄພເດີພີ່ນ້ອງ. ໂອ້ ພີ່ນ້ອງເອີຍ ຢູ່ເຮືອນນີ້ກະຍາກຢູ່ເນາະພີ່ນ້ອງ ບໍ່ແມ່ນເປັນງ່າຍພີ່ນ້ອງ ຢູ່ເຮືອນນີ້ນະ. ບາງຄົນອາດຈະ ໂອ້ຍ ງ່າຍຢູ່ເຮືອນເນາະພີ່ນ້ອງ ຢູ່ເຮືອນນີ້ເຮົາຕ້ອງໜຶ້ງເຂົ້າເນາະພີ່ນ້ອງ ຕັກນ້ຳໃສ່ແບບຄຸກະຕິກໃຫ້ແບບນ້ຳມີທຸກຢ່າງພີ່ນ້ອງເນາະ. ເວລາຜູ້ໃຫຍ່ເພິ່ນຈະກັບບ້ານກັບເຮືອນນີ້ພີ່ນ້ອງ ມາແຕ່ເຮັດວຽກພີ່ນ້ອງ ເພິ່ນກໍເມື່ອຍເນາະພີ່ນ້ອງເນາະ. ກະກັບມື້ມານີ້ກະພາສາໄທເອີ້ນວ່າກັບເນາະພີ່ນ້ອງເນາະ ກັບຈາກເຮັດວຽກພີ່ນ້ອງ. ໂອ້ ພີ່ນ້ອງເອີຍ ຊ່ວງນີ້ບໍ່ມີຄລິບຫຍັງຫຼາຍພີ່ນ້ອງເນາະ ມີແຕ່ຄລິບເລັກໆນ້ອຍໆນີ້ແຫຼະ ມາຝາກມາຕ້ອນພີ່ນ້ອງ ພີ່ນ້ອງເອີຍ. ຄັນນ້ຳໃຈພູດໄວ ຫຼື ເລັວເກີນໄປກໍຕ້ອງກາບຂໍໂທດຂໍອະໄພເດີພີ່ນ້ອງ. ແປັບເດີພີ່ນ້ອງ ມີຜູ້ໃຫຍ່ຮ້ອງພີ່ນ້ອງ ແປັບ ດຽວຊິຕັກອາຫານເບິ່ງເນາະພີ່ນ້ອງ ມາແລ້ວພີ່ນ້ອງເນາະ. ຈັກຊິເວົ້າຫຍັງເນາະພີ່ນ້ອງ ລືມແລ້ວພີ່ນ້ອງ ນ້ຳໃຈແຮງໃຫຍ່ແຮງລືມໄວເນາະພີ່ນ້ອງເນາະ ຈັກເປັນຫຍັງພີ່ນ້ອງ. ດຽວນີ້ນ້ຳໃຈດຳແຮງເລີຍພີ່ນ້ອງເນາະ. ໂອ້ ພີ່ນ້ອງເອີຍ ຄລິບນີ້ພີ່ນ້ອງເອີຍ ນ້ຳໃຈກະເຮັດຄລິບກະເຮັດຕາມນີ້ແຫຼະພີ່ນ້ອງເນາະ. ບາງທີກະມີພີ່ນ້ອງແບບຫຍັງກະບໍ່ຮູ້ເນາະພີ່ນ້ອງເນາະ ມີແຕ່ຄົນໃຫ້ກຳລັງໃຈຄືເກົ່າພີ່ນ້ອງ ກໍຕ້ອງຂອບໃຈຫຼາຍໆຄືເກົ່າພີ່ນ້ອງ. ນ້ຳໃຈກະບໍ່ມີຫຍັງເນາະພີ່ນ້ອງ ມີແຕ່ຄຳພູດຄຳເວົ້າແຫຼະພີ່ນ້ອງ. ຊິຂອບຄຸນຜູ້ໃຫຍ່ໃຈດີເນາະພີ່ນ້ອງເນາະ ທັງຝັ່ງໄທ ແລະ ຕ່າງປະເທດເນາະພີ່ນ້ອງ. ອັນນ້ອງສົມໃຈພີ່ນ້ອງ ກະອັນນີ້ແຫຼະພີ່ນ້ອງເອີຍ ຢູ່ເຮືອນກະນີ້ແຫຼະພີ່ນ້ອງ. ບາງຄັ້ງກະບໍ່ຫຼໍ່ເນາະພີ່ນ້ອງ ຢອກໆ ພີ່ນ້ອງ. ນ້ຳໃຈດຽວນີ້ຈ່ອຍແຮງອີ່ຫຼີພີ່ນ້ອງ ເບິ່ງນີ້ເຫັນແຕ່ກະດູກເລີຍພີ່ນ້ອງ. ຈ່ອຍກະຈ່ອຍເນາະພີ່ນ້ອງ ດຳກະດຳພີ່ນ້ອງ ບໍ່ຫຼໍ່ເລີຍເນາະພີ່ນ້ອງເນາະ. ພີ່ນ້ອງກໍຖ້າຕິດຕາມຄລິບຕໍ່ໄປເດີພີ່ນ້ອງ. ຄລິບນີ້ນ້ຳໃຈກໍຂໍລາເດີພີ່ນ້ອງເດີ. ຄລິບນີ້ນ້ຳໃຈຂໍລາຄືເກົ່າພີ່ນ້ອງ. ພີ່ນ້ອງກໍຖ້າຕິດຕາມຄລິບຕໍ່ໄປວ່ານ້ຳໃຈຈະເຮັດ ຮັດຄລິບຫຍັງຕໍ່ທາງຊ່ອງປູລິນ Channel ຄືເກົ່າພີ່ນ້ອງ. ນ້ຳໃຈກໍຂໍຂອບໃຈພີ່ນ້ອງຫຼາຍໆເດີພີ່ນ້ອງ ທັງຝັ່ງໄທ ແລະ ຝັ່ງລາວ ແລະ ຕ່າງປະເທດເດີພີ່ນ້ອງ ທີ່ເຂົ້າມາຮັບຊົມ ແລະ ກໍຕິດຕາມ ແລະ ກໍໃຫ້ກຳລັງໃຈນ້ຳໃຈຕະຫຼອດ. ນ້ຳໃຈກໍຂອບໃຈຫຼາຍພີ່ນ້ອງ. ແລະ ຄລິບນີ້ນ້ຳໃຈກໍຂໍລາໄປກ່ອນພີ່ນ້ອງ. ສະບາຍດີເດີພີ່ນ້ອງ ສະບາຍດີ. ລາກ່ອນເດີພີ່ນ້ອງ ຖ້າຕິດຕາມຄລິບຕໍ່ໄປພີ່ນ້ອງ. ໂອເຄ.